ສະບາຍດີ, ຄລິບນີ້ເຮົາຈະມາໃຫ້ຜູ້ຮັບຟັງມາເບິ່ງປະເດັນທີ່ກຳລັງມີກະແສຈາກນັກປັ່ນລົດຖີບທີ່ເຂົ້າຮ່ວມການແຂ່ງຂັນມະຫະກຳກິລາແຫ່ງຊາດຄັ້ງທີ 12 ວຽງຈັນເກມ ປີ 2025 ເຊິ່ງການປັ່ນລົດຖີບໃນຄັ້ງນີ້ມີຜູ້ເຂົ້າຮ່ວມແຂ່ງຂັນຊື່ອາເລັກ. ອາເລັກເຊິ່ງເປັນນັກປັ່ນລະດັບມືອາຊີບ, ເປັນນັກປັ່ນເຂົ້າຮ່ວມແຂ່ງຂັນນານາຊາດມາຫຼາຍປະເທດ. ສະນັ້ນ ເຮັດໃຫ້ມີຄວາມທໍ້ແທ້ ຫຼື ເຮັດໃຫ້ຊາວໜຸ່ມເຍົາວະຊົນຜູ້ເຂົ້າມາແຂ່ງຂັນໃນມະຫະກຳກິລາຄັ້ງນີ້ເກີດມີຄວາມທໍ້ ເນື່ອງຈາກວ່າລະດັບມືອາຊີບ, ລະດັບມືສາກົນເຂົ້າມາຮ່ວມແຂ່ງຂັນນຳ. ແນ່ນອນເນາະ ຫຼຽນຄຳກໍຕ້ອງເປັນຂອງອາເລັກແນ່ນອນ. ສະນັ້ນວ່າອັນນີ້ກໍເປັນປະເດັນໜຶ່ງທີ່ຢາກໃຫ້ທາງສະຫະພັນແຫ່ງຊາດ ຫຼື ຜູ້ທີ່ກ່ຽວຂ້ອງມາພິຈາລະນາເງື່ອນໄຂໃນການແຂ່ງຂັນມະຫະກຳກິລາແຫ່ງຊາດໃນຄັ້ງຕໍ່ໄປ ເພື່ອສ້າງແຮງບັນດານໃຈແນວໃດໃຫ້ແກ່ກັບຊາວໜຸ່ມເຍົາວະຊົນທົ່ວປະເທດ ເພື່ອຢາກເປັນມືອາຊີບ ແລະ ຄົນທີ່ຈະສ້າງຂຶ້ນໃນອະນາຄົດ ເພື່ອໃຫ້ເປັນທີມຊາດ ຫຼື ໄປແຂ່ງນອກປະເທດ ເຮົາຊິສ້າງແນວໃດ? ສະນັ້ນ ເງື່ອນໄຂຜູ້ຈະລົງແຂ່ງກໍຕ້ອງໄດ້ເບິ່ງໃນເງື່ອນໄຂຈຸດນີ້ ແລະ ອີກປະເດັນທີສອງກໍຄື ຖາວອນ ຫຼືວ່າແດງ ກໍເປັນນັກປັ່ນມືອາຊີບທີ່ໄປຮ່ວມແຂ່ງຂັນຫຼາຍດ້ານມາ ກໍຖືວ່າອັນນີ້ກໍເປັນສິ່ງໜຶ່ງທີ່ໄດ້ເຂົ້າມາຮ່ວມແຂ່ງຂັນ ກໍສ້າງກະແສເຮັດໃຫ້ມີຄວາມທໍ້ຕໍ່ກັບຊາວໜຸ່ມເຍົາວະຊົນທີ່ເຂົ້າຮ່ວມແຂ່ງຂັນໃນຄັ້ງນີ້. ກໍແນ່ນອນເນາະ ຫຼຽນຄຳເພິ່ນກໍໄດ້ໄປຫຼາຍຫຼຽນຄຳໃນການແຂ່ງຂັນຫຼາຍປະເພດ. ສະນັ້ນຝາກມາຍັງຜູ້ຮັບຜິດຊອບພິຈາລະນາຄືນ. ຂໍຂອບໃຈ.